ຖ້າຫາກວ່າທ່ານກຳລັງຊອກຫາເມືອງເກົ່າແກ່ທີ່ຍ່າງແລ້ວບໍ່ເມື່ອຍ, ສະໜຸກສະໜານຕັ້ງແຕ່ບາດກ້າວຍ່າງທຳອິດ, ນີ້ແມ່ນເມືອງເກົ່າແກ່ຊີໂຈ. ເມືອງເກົ່າແກ່ຊີໂຈນີ້ມີອາຍຸປະມານ 1300 ປີ, ເລີ່ມກໍ່ຕັ້ງແຕ່ສະໄໝລາຊະວົງຖັງ, ຮຸ່ງເຮືອງເຫຼືອງເຫຼື້ອມມາໃນສະໄໝລາຊະວົງຊິງ. ບ້ານໂບລານທີ່ເຫັນເປັນສ່ວນໃຫຍ່ຄືມໍລະດົກຕົກທອດຈາກຍຸກພໍ່ຄ້າຊົນເຜົ່າໄປ. ເບິ່ງແມ້ ເບິ່ງແມ້ ທຸກໆຄົນກຳລັງມ່ວນຊື່ນໃນການຊັອບປິງ ຊື້ຊີ້ນແຫ້ງໝາລ່າ ແລະ ຂະໜົມປັງດອກກຸຫຼາບຢ່າງສະໜຸກສະໜານເພີດເພີນໃນການຊື້ໃນຄັ້ງນີ້. ຊີໂຈບໍ່ແມ່ນເມືອງທີ່ຖືກແຊ່ແຂງໄວ້ໃນອະດີດ, ແຕ່ເປັນເມືອງທີ່ປະຫວັດສາດຍັງຫາຍໃຈຢູ່ໃນຊີວິດປະຈຳວັນຂອງຜູ້ຄົນ, ຍ້ອນວ່າຜູ້ຄົນດຳລົງຊີວິດ ແລະ ຄ້າຂາຍປະຈຳວັນທຸກໆມື້ ທຸກໆມື້ຢ່າງເປັນປົກກະຕິນັ້ນເອງ. ທຸກໆປີຈະມີນັກທ່ອງທ່ຽວພາຍໃນ ແລະ ຕ່າງປະເທດມາທ່ອງທ່ຽວເມືອງຊີໂຈແຫ່ງນີ້ປະມານ 2 ລ້ານກວ່າຄົນ. ເມືອງຊີໂຈສອນໃຫ້ນັກເດີນທາງແບບພວກເຮົາຮູ້ວ່າ ຄວາມຈະເລີນທີ່ແທ້ຈິງບໍ່ຈຳເປັນຕ້ອງໄວ, ແຕ່ຢູ່ທີ່ການຮັກສາຮາກເຫງົ້າ ແລະ ຄວາມສຸກຂອງຜູ້ຄົນ. ຂໍຂອບໃຈ.